ສິ່ງສຳຄັນ, ປະເທດພວກເຮົາບໍ່ຕົກເຂົ້າໃນບັນຊີປະເທດທີ່ບໍ່ສາມາດຊຳລະໜີ້ສິນໄດ້ ຫຼື ເອີ້ນວ່າປະເທດລົ້ມລະລາຍທາງດ້ານເສດຖະກິດ. ດ້ວຍຄວາມພະຍາຍາມຂອງທຸກພາກສ່ວນ, ເຮັດໃຫ້ການຈັດຕັ້ງປະຕິບັດແຜນງານໂຄງການທີ່ໄດ້ກຳນົດໄວ້ໃນແຜນ 5 ປີ ຄັ້ງທີ 9 ໂດຍລວມແມ່ນສາມາດບັນລຸໝາກຜົນສຳເລັດ. ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 9 ໄດ້ດຳເນີນໃນສະພາບແວດລ້ອມພາກພື້ນ ແລະ ສາກົນ ປ່ຽນແປງຢ່າງໄວວາ, ສັບສົນ ແລະ ຄາດເດົາໄດ້ຍາກ ທີ່ມີທັງກາລະໂອກາດ ແລະ ສິ່ງທ້າທາຍ ເປັນຕົ້ນ ການແຜ່ລະບາດຂອງພະຍາດໂຄວິດ-19, ຄວາມຂັດແຍ່ງ ແລະ ການປະທະກັນທາງດ້ານການທະຫານຢູ່ບາງຂົງເຂດ ແລະ ບາງບໍລິເວນຂອງໂລກ, ການປ່ຽນແປງຂອງດິນຟ້າອາກາດ, ໄພທຳມະຊາດ ແລະ ອື່ນໆ ໄດ້ກະທົບຕໍ່ການພັດທະນາຂອງບັນດາປະເທດໃນໂລກ, ລວມທັງ ສປປ ລາວ ຂອງພວກເຮົາ. ສຳລັບຢູ່ພາຍໃນປະເທດກໍປະເຊີນກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຜົນກະທົບຈາກການແຜ່ລະບາດຂອງໂຄວິດ-19 ທີ່ແກ່ຍາວ, ໄພທຳມະຊາດທີ່ຮ້າຍແຮງ ແລະ ລຽນຕິດ, ແຕ່ດ້ວຍຄວາມພະຍາຍາມຂອງທຸກພາກສ່ວນ ເຮັດໃຫ້ການຈັດຕັ້ງປະຕິບັດແຜນງານໂຄງການທີ່ໄດ້ກຳນົດໄວ້ໃນແຜນ 5 ປີ ຄັ້ງທີ 9 ໂດຍລວມແມ່ນສາມາດບັນລຸໝາກຜົນສຳເລັດ ແລະ ພົ້ນເດັ່ນໃນແຕ່ລະຂົງເຂດຕົ້ນຕໍດັ່ງນີ້. ເປົ້າໝາຍທີ 1 ພັດທະນາເສດຖະກິດແຫ່ງຊາດໃຫ້ຂະຫຍາຍຕົວຢ່າງຕໍ່ເນື່ອງ, ມີຄຸນນະພາບ, ໝັ້ນທ່ຽງ ແລະ ຍືນຍົງ. ດ້ານການເຕີບໂຕຂອງເສດຖະກິດ ໃນໄລຍະ 5 ປີຜ່ານມາ ໄດ້ສຸມໃສ່ປະຕິບັດມາດຕະການຕ່າງໆ ເພື່ອຟື້ນຟູເສດຖະກິດ, ໂດຍສຸມໃສ່ຊຸກຍູ້ການຜະລິດ ແລະ ການບໍລິການໃຫ້ສືບຕໍ່ຂະຫຍາຍຕົວ, ເປັນຕົ້ນ ການເປີດປະເທດຄືນໃໝ່ພາຍຫຼັງການລະບາດຂອງພະຍາດໂຄວິດ-19, ການຊຸກຍູ້ສົ່ງເສີມການຜະລິດເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ຕິດພັນກັບການປ່ອຍສິນເຊື່ອເພື່ອຟື້ນຟູເສດຖະກິດ, ການປະຕິບັດໂຄງການທົດລອງແຮ່ທາດ, ການສົ່ງເສີມການທ່ອງທ່ຽວ, ການປັບປຸງການບໍລິການຂົນສົ່ງພາຍໃນ ແລະ ຕ່າງປະເທດ ແລະ ອື່ນໆ, ເຮັດໃຫ້ເສດຖະກິດສືບຕໍ່ຂະຫຍາຍຕົວຢ່າງຕໍ່ເນື່ອງ, ລວມຍອດຜະລິດຕະພັນພາຍໃນຂະຫຍາຍຕົວສະເລ່ຍໃນລະດັບ 4.24 ສ່ວນຮ້ອຍ, ຊຶ່ງບັນລຸໄດ້ຄາດໝາຍທີ່ວາງໄວ້ 4 ເປີເຊັນຂຶ້ນໄປ. ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນບັນລຸໄດ້ 2,138 ໂດລາ, ແຜນການແມ່ນ 2,880 ໂດລາສະຫະລັດ ແລະ GNI ຕໍ່ຫົວຄົນບັນລຸໄດ້ 1,985 ໂດລາສະຫະລັດ, ແຜນການ 2,280 ໂດລາສະຫະລັດ. ໃນນີ້ ຂະແໜງກະສິກຳຂະຫຍາຍຕົວສະເລ່ຍ 2.9 ສ່ວນຮ້ອຍ, ກວມ 19.4 ສ່ວນຮ້ອຍຂອງ GDP, ແຜນການຂະຫຍາຍຕົວ 2.5 ສ່ວນຮ້ອຍ, ກວມ 15.3 ສ່ວນຮ້ອຍຂອງ GDP. ຂະແໜງອຸດສາຫະກຳຂະຫຍາຍຕົວສະເລ່ຍ 4.7 ສ່ວນຮ້ອຍ, ກວມ 32.5 ສ່ວນຮ້ອຍ, ແຜນການຂະຫຍາຍຕົວ 4.1 ສ່ວນຮ້ອຍ, ກວມ 32.3 ສ່ວນຮ້ອຍຂອງ GDP. ຂະແໜງບໍລິການຂະຫຍາຍຕົວ 4.5 ສ່ວນຮ້ອຍ, ກວມ 36.6 ສ່ວນຮ້ອຍ, ແຜນການຂະຫຍາຍຕົວ 6 ສ່ວນຮ້ອຍ ແລະ ກວມເອົາ 41.3 ສ່ວນຮ້ອຍຂອງ GDP. ຂະແໜງພາສີອາກອນຜະລິດຕະພັນຂະຫຍາຍຕົວສະເລ່ຍ 3.8 ສ່ວນຮ້ອຍ, ກວມ 11.5 ສ່ວນຮ້ອຍຂອງ GDP, ແຜນການ 5.8 ສ່ວນຮ້ອຍ ແລະ ກວມເອົາ 11.7 ສ່ວນຮ້ອຍຂອງ GDP. ດ້ານການຜະລິດ ແລະ ການບໍລິການ ມີການຂະຫຍາຍຕົວດີ, ພົ້ນເດັ່ນແມ່ນການຜະລິດເຂົ້າປະຕິບັດໄດ້ 18.9 ລ້ານໂຕນ, ສະເລ່ຍ 3.7 ລ້ານໂຕນຕໍ່ປີ, ແຜນການແມ່ນ 3.5 ເຖິງ 4 ລ້ານໂຕນຕໍ່ປີ. ຜະລິດພືດເປັນສິນຄ້າໄດ້ 9.5 ລ້ານໂຕນຕໍ່ປີ, ແຜນການແມ່ນ 4.7 ລ້ານຕໍ່ປີ. ການຜະລິດຊີ້ນ, ໄຂ່, ປາ ສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນໂດຍພື້ນຖານ ແລະ ການສົ່ງອອກຜະລິດຕະພັນກະສິກຳ, ປ່າໄມ້ ບັນລຸໄດ້ 7.8 ຕື້ໂດລາສະຫະລັດ, ສະເລ່ຍ 1.5 ຕື້ໂດລາສະຫະລັດຕໍ່ປີ, ລື່ນຄາດໝາຍທີ່ວາງໄວ້ 31.49 ສ່ວນຮ້ອຍ, ຊຶ່ງແຜນການກຳນົດແມ່ນ 1.2 ຕື້ໂດລາສະຫະລັດ. ມູນຄ່າຜະລິດພະລັງງານໄຟຟ້າໄດ້ 262,848.19 ຕື້ກີບ, ເທົ່າກັບ 186.58 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 26.96 ສ່ວນຮ້ອຍຕໍ່ປີ. ມູນຄ່າຜະລິດແຮ່ທາດ 179,755.35 ຕື້ກີບ, ບັນລຸໄດ້ 320.36 ສ່ວນຮ້ອຍຂອງແຜນການ ຫຼື ເພີ່ມຂຶ້ນສະເລ່ຍ 39.26 ສ່ວນຮ້ອຍຕໍ່ປີ. ມູນຄ່າການຈໍລະຈອນສິນຄ້າບັນລຸໄດ້ 410,269.82 ຕື້ກີບ, ເທົ່າກັບ 96.71 ສ່ວນຮ້ອຍຂອງແຜນການ, ແຜນການແມ່ນ 424,227.52 ຕື້ກີບ, ເພີ່ມຂຶ້ນສະເລ່ຍ 9.97 ສ່ວນຮ້ອຍຕໍ່ປີ ແລະ ສາມາດຂົນສົ່ງສິນຄ້າໄດ້ 60.32 ລ້ານໂຕນ, ເພີ່ມຂຶ້ນສະເລ່ຍ 19.26 ສ່ວນຮ້ອຍຕໍ່ປີ. ການຂົນສົ່ງໂດຍສານສາມາດບັນລຸໄດ້ 484.7 ລ້ານເທື່ອຄົນ, ເພີ່ມຂຶ້ນສະເລ່ຍ 6.15 ສ່ວນຮ້ອຍຕໍ່ປີ. ດ້ານງົບປະມານແຫ່ງລັດ, ລັດຖະບານໄດ້ຕັ້ງໜ້າປັບປຸງກົນໄກ ແລະ ລະບຽບການຫັນເປັນທັນສະໄໝ, ຄຽງຄູ່ກັບການຂະຫຍາຍຖານລາຍຮັບ, ເພີ່ມທະວີການກວດກາ, ຕ້ານການຮົ່ວໄຫຼຂອງງົບປະມານ, ມອບຄວາມຮັບຜິດຊອບໃຫ້ທ້ອງຖິ່ນຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ສາມາດຈັດເກັບລາຍຮັບເຂົ້າງົບປະມານໄດ້ເກີນແຜນ 5 ປີຊ້ອນ. ໃນ 5 ປີ ມີລາຍຮັບງົບປະມານທັງໝົດ 251,910 ຕື້ກີບ, ເທົ່າກັບ 140 ສ່ວນຮ້ອຍຂອງແຜນການ ຫຼື ເທົ່າກັບ 18.65 ສ່ວນຮ້ອຍຂອງ GDP. ແຜນການແມ່ນກຳນົດໄວ້ 17 ສ່ວນຮ້ອຍຂອງ GDP. ລາຍຈ່າຍປະຕິບັດໄດ້ທັງໝົດ 233,515.02 ຕື້ກີບ, ເທົ່າກັບ 123 ສ່ວນຮ້ອຍຂອງແຜນການ ຫຼື ເທົ່າກັບ 17.29 ສ່ວນຮ້ອຍຂອງ GDP. ແຜນການແມ່ນກຳນົດໄວ້ 18 ສ່ວນຮ້ອຍຂອງ GDP ແລະ ເກີນດຸນງົບປະມານ 18,394.33 ຕື້ກີບ, ເທົ່າກັບ 1.4 ສ່ວນຮ້ອຍຂອງ GDP. ແຜນການກຳນົດແມ່ນຂາດດຸນບໍ່ໃຫ້ເກີນ 2 ສ່ວນຮ້ອຍຂອງ GDP. ໄດ້ປະຕິບັດມາດຕະການຕ່າງໆ ເພື່ອແກ້ໄຂໜີ້ສິນສາທາລະນະ, ເຮັດໃຫ້ລະດັບໜີ້ສິນຫຼຸດລົງຈາກ 112 ສ່ວນຮ້ອຍຂອງ GDP ໃນປີ 2023 ຂໍອະໄພ ໃນປີ 2022 ມາເປັນ 88 ສ່ວນຮ້ອຍຂອງ GDP ໃນປີ 2025. ດ້ານການຄຸ້ມຄອງເງິນຕາ, ໄດ້ເອົາໃຈໃສ່ຄຸ້ມຄອງເງິນຕາດ້ວຍມາດຕະການຕ່າງໆ ເປັນຕົ້ນ ການດຳເນີນນະໂຍບາຍເງິນຕາແບບປະສົມປະສານ, ບາງໄລຍະຜ່ອນຄາຍ, ບາງໄລຍະຮັດກຸມ, ປະຕິບັດນະໂຍບາຍອັດຕາແລກປ່ຽນຕາມກົນໄກຕະຫຼາດທີ່ມີການຄຸ້ມຄອງຂອງລັດ ທີ່ມີຄວາມຍືດຫຍຸ່ນກວ່າເກົ່າ, ໄດ້ປັບປຸງກົນໄກຄຸ້ມຄອງການແລກປ່ຽນເງິນຕາຕ່າງປະເທດ ແລະ ເຂັ້ມງວດໃນການຄຸ້ມຄອງເງິນຕາຕ່າງປະເທດໃຫ້ຜ່ານທະນາຄານຫຼາຍຂຶ້ນ ແລະ ອື່ນໆ, ເຮັດໃຫ້ອັດຕາເງິນເຟີ້ຫຼຸດລົງຈາກ 22.96 ສ່ວນຮ້ອຍໃນປີ 2022 ມາເປັນ 8.3 ສ່ວນຮ້ອຍໃນປີ 2025. ສະເລ່ຍ 5 ປີແມ່ນຢູ່ໃນລະດັບ 17.9 ສ່ວນຮ້ອຍ, ແຜນການສະເລ່ຍບໍ່ໃຫ້ເກີນ 6 ສ່ວນຮ້ອຍ. ອັດຕາແລກປ່ຽນເງິນກີບທຽບໃສ່ເງິນໂດລາສະຫະລັດອ່ອນຄ່າ 15.16 ສ່ວນຮ້ອຍ, ແຜນການແມ່ນຢູ່ໃນບວກລົບ 5 ສ່ວນຮ້ອຍ ແລະ ຄັງສຳຮອງເງິນຕາຕ່າງປະເທດໄດ້ເພີ່ມຂຶ້ນຢູ່ໃນລະດັບ 5.28 ເດືອນ, ແຜນການກຳນົດແມ່ນຢ່າງໜ້ອຍກຸ້ມການນຳເຂົ້າ 3 ເດືອນ ແລະ ສາມາດຄຸ້ມຄອງເງິນຕາຕ່າງປະເທດຈາກການສົ່ງອອກສິນຄ້າໄດ້ 72.67 ສ່ວນຮ້ອຍ, ແຜນການກຳນົດ 70 ສ່ວນຮ້ອຍ. ດ້ານການຄ້າກັບຕ່າງປະເທດ, ມູນຄ່າການຄ້າທັງໝົດແມ່ນ 84.4 ຕື້ໂດລາສະຫະລັດ, ເທົ່າກັບ 119 ສ່ວນຮ້ອຍຂອງແຜນການ, ແຜນການແມ່ນ 70.9 ຕື້ໂດລາສະຫະລັດ. ໃນນີ້ການສົ່ງອອກ 46.4 ຕື້ໂດລາສະຫະລັດ, ເທົ່າກັບ 122 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 15.19 ສ່ວນຮ້ອຍຕໍ່ປີ. ມູນຄ່ານຳເຂົ້າ 37.9 ຕື້ໂດລາສະຫະລັດ, ເທົ່າກັບ 115 ສ່ວນຮ້ອຍຂອງແຜນການ, ເພີ່ມຂຶ້ນສະເລ່ຍ 13.45 ສ່ວນຮ້ອຍຕໍ່ປີ ແລະ ເກີນດຸນການຄ້າ 8.4 ຕື້ໂດລາສະຫະລັດ. ດ້ານການລົງທຶນ, ສາມາດລະດົມການລົງທຶນທັງໝົດ 387,372 ຕື້ກີບ, ເທົ່າກັບ 189 ສ່ວນຮ້ອຍຂອງແຜນການທີ່ໄດ້ກຳນົດໄວ້ແມ່ນ 204,599 ຕື້ກີບ. ໃນນີ້ການລົງທຶນຈາກງົບປະມານພາຍໃນ 22,080 ຕື້ກີບ, ເທົ່າກັບ 96 ສ່ວນຮ້ອຍຂອງແຜນການ. ການລົງທຶນຈາກການຊ່ວຍເຫຼືອທາງການເພື່ອການພັດທະນາ ຫຼື ເອີ້ນວ່າ ODA ແມ່ນ 54,493 ຕື້ກີບ, ເທົ່າກັບ 146 ສ່ວນຮ້ອຍຂອງແຜນການ. ການລົງທຶນຈາກພາກເອກະຊົນພາຍໃນ ແລະ ຕ່າງປະເທດ ບັນລຸໄດ້ 266,494 ຕື້ກີບ, ເທົ່າກັບ 266 ສ່ວນຮ້ອຍຂອງແຜນການ. ແຜນການແມ່ນ 100,000 ຕື້ກີບ. ການລົງທຶນຈາກແຫຼ່ງອື່ນໆ ນັບທັງການປະກອບສ່ວນຈາກຊຸມຊົນສັງຄົມ ປະຕິບັດໄດ້ 44,305 ຕື້ກີບ, ເທົ່າກັບ 100 ສ່ວນຮ້ອຍ. ເປົ້າໝາຍທີສອງ ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບສູງ, ສາມາດຕອບສະໜອງຄວາມຕ້ອງການຂອງການພັດທະນາ, ມີຄວາມສາມາດຄົ້ນຄວ້າ ແລະ ນຳໃຊ້ວິທະຍາສາດ, ເຕັກໂນໂລຊີ, ເພື່ອຍົກສູງປະສິດທິພາບ ແລະ ສ້າງມູນຄ່າເພີ່ມການຜະລິດ ແລະ ການບໍລິການ. ວຽກງານການສຶກສາກິລາ ໄດ້ເອົາໃຈໃສ່ພັດທະນາຊັບພະຍາກອນມະນຸດຢ່າງຕັ້ງໜ້າ, ໂດຍສຸມໃສ່ປັບປຸງຫຼັກສູດ, ຮູບແບບການຮຽນການສອນ, ຍົກລະດັບຄວາມສາມາດຂອງຄູອາຈານ, ສະໜອງອຸປະກອນການຮຽນການສອນ, ສະໜອງອາຫານທ່ຽງໃນໂຮງຮຽນ, ປະຕິບັດນະໂຍບາຍ ແລະ ມາດຕະການແກ້ໄຂການຂາດແຄນຄູ, ການປະລະການຮຽນ, ສົ່ງເສີມການເຂົ້າຮຽນວິຊາຊີບ ໃນຈຳນວນທັງໝົດ 15 ຕົວຊີ້ວັດ. ໃນນີ້ ມີເຈັດຕົວຊີ້ວັດແມ່ນບັນລຸໄດ້, ສີ່ຕົວຊີ້ວັດແມ່ນມີຄວາມຄືບໜ້າ ແຕ່ບໍ່ສາມາດບັນລຸຄາດໝາຍໄດ້ ແລະ ສີ່ຕົວຊີ້ວັດຍັງມີລັກສະນະຖົດຖອຍ ເປັນຕົ້ນ ອັດຕາການເຂົ້າຮຽນຊັ້ນ ປ.5 ແລະ ມ.4, ການປະລະການຮຽນຂອງຊັ້ນປະຖົມ ແລະ ມັດທະຍົມ. ວຽກງານສາທາລະນະສຸກ ກໍໄດ້ກໍ່ສ້າງປັບປຸງໂຄງລ່າງພື້ນຖານ ປະກອບບຸກຄະລາກອນ ແລະ ອຸປະກອນການແພດຢູ່ຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ໂຄສະນາໃຫ້ຂໍ້ມູນດ້ານສຸຂະສຶກສາ, ສາທາລະນະສຸກ, ສ້າງບ້ານສາທາລະນະສຸກແບບຢ່າງ, ປະຕິບັດວຽກງານສຸຂາພິບານຈະເລີນພັນ, ແມ່ ແລະ ເດັກເກີດໃໝ່, ວຽກງານໂພຊະນາການໃຫ້ແກ່ເດັກນ້ອຍໃນໂຮງຮຽນ ແລະ ເຂດຊົນນະບົດອື່ນໆ, ຊຶ່ງລວມມີ 11 ຕົວຊີ້ວັດ. ໃນນີ້ມີເຈັດຕົວຊີ້ວັດແມ່ນມີຄວາມຄືບໜ້າດີ ແລະ ບັນລຸຕາມແຜນ ເປັນຕົ້ນ ອັດຕາການຕາຍຂອງແມ່ ແລະ ເດັກລຸ່ມອາຍຸ 5 ປີ, ອັດຕາການຊົມໃຊ້ວິດຖ່າຍ ແລະ ມີສີ່ຕົວຊີ້ວັດບໍ່ບັນລຸຕາມແຜນ ເປັນຕົ້ນ ແມ່ນອັດຕາການເກີດລູກມີແພດຊ່ວຍ, ອັດຕາການໃຫ້ຢາວັກຊີນກັນພະຍາດ, ອັດຕາສ່ວນເດັກນ້ອຍລຸ່ມ 5 ປີ ທີ່ມີລວງສູນຕ່ຳກວ່າມາດຕະຖານ ຫຼື ເອີ້ນວ່າການຂາດແຄນສານອາຫານຊຳເຮື້ອ. ວຽກງານພັດທະນາສີມືແຮງງານ ໄດ້ສົ່ງເສີມພາກລັດ ແລະ ເອກະຊົນ ພັດທະນາ ແລະ ຝຶກອົບຮົມວິຊາຊີບໃຫ້ໄວໜຸ່ມ ເພື່ອຕອບສະໜອງແຮງງານໃຫ້ພຽງພໍກັບຄວາມຕ້ອງການຂອງສັງຄົມ ຕາມ